ຍັງມີການລັກລອບຂຸດຄົ້ນແຮ່ທາດບາງທ້ອງຖິ່ນ. ສະພາບການລັກລອບຕັດໄມ້, ຊື້ຂາຍ ແລະ ເຄື່ອນຍ້າຍໄມ້ບໍ່ຖືກຕ້ອງກໍຍັງເກີດມີ. ຄຽງຄູ່ກັບຜົນສຳເລັດດັ່ງກ່າວນັ້ນ, ກໍຍັງມີບັນຫາຈຳນວນໜຶ່ງທີ່ປະຕິບັດບໍ່ທັນໄດ້ດີ ແລະ ເປັນສິ່ງທ້າທາຍໃຫຍ່, ເປັນຕົ້ນ ໜຶ່ງ ປາກົດການຫຍໍ້ທໍ້ໃນສັງຄົມ ເຖິງວ່າມີຄວາມພະຍາຍາມ, ແຕ່ປາກົດການຫຍໍ້ທໍ້ຕ່າງໆ ກໍຍັງເກີດຂຶ້ນຢ່າງຕໍ່ເນື່ອງ, ໂດຍສະເພາະແມ່ນກຸ່ມແກ້ງສະແກມເມີ. ສອງ ເຖິງແມ່ນວ່າເສດຖະກິດມະຫາພາກຂອງ ສປປ ລາວ ມີສັນຍານທີ່ດີຂຶ້ນຢ່າງຕໍ່ເນື່ອງ, ແຕ່ມີສິ່ງທ້າທາຍ ແລະ ມີຄວາມສ່ຽງຕໍ່ສະຖຽນລະພາບຫຼາຍດ້ານ, ອາດສົ່ງຜົນກະທົບຕໍ່ການຈັດຕັ້ງປະຕິບັດບັນດາຄາດໝາຍຂອງແຜນພັດທະນາເສດຖະກິດສັງຄົມປີ 2026 ບໍ່ບັນລຸຕາມແຜນທີ່ສະພາຮັບຮອງ, ເປັນຕົ້ນແມ່ນການເຕີບໂຕເສດຖະກິດບໍ່ຫຼຸດ 5.5 ສ່ວນຮ້ອຍ, ອັດຕາເງິນເຟີ້ແມ່ນຢູ່ໃນລະດັບ 5 ເໜັງຕີງບວກລົບ 2. ສາມ ການສ້າງເສດຖະກິດເອກະລາດເປັນເຈົ້າຕົນເອງຍັງມີຄວາມຊັກຊ້າ, ຍັງບໍ່ທັນເປັນຮູບປະທຳ. ບາງຂະແໜງການໃນທ້ອງຖິ່ນຍັງບໍ່ທັນອອກນິຕິກຳ ແລະ ແບ່ງຄວາມຮັບຜິດຊອບໃນການປະຕິບັດຄາດໝາຍ ແລະ ວຽກງານຢ່າງຈະແຈ້ງ. ນອກຈາກນັ້ນ, ການຂຸດຄົ້ນນຳໃຊ້ທ່າແຮງຂອງປະເທດ ກໍຄືຂອງທ້ອງຖິ່ນ ເພື່ອເປັນຖານການຜະລິດທີ່ເຂັ້ມແຂງເພື່ອຊົມໃຊ້ພາຍໃນ ແລະ ສົ່ງອອກ ຍັງບໍ່ທັນສົມຄູ່ກັບທ່າແຮງຕົວຈິງ. ການຈຳກັດການນຳເຂົ້າສິນຄ້າຟຸມເຟືອຍ ເຖິງວ່າໄດ້ມີຄວາມພະຍາຍາມ, ແຕ່ກໍຍັງບໍ່ທັນໄດ້ດີທີ່ຄາດໝາຍໄດ້ກຳນົດໄວ້. ສີ່ ລາຍຮັບເຖິງວ່າຈະມີການເພີ່ມຂຶ້ນທຽບໃສ່ປີຜ່ານມາ, ແຕ່ກໍຍັງບໍ່ທັນສົມຄູ່ກັບທ່າແຮງຕົວຈິງຂອງເສດຖະກິດແຫ່ງຊາດ. ຍັງມີສະພາບການຮົ່ວໄຫຼ ແລະ ການລັກລອບຫຼົບຫຼີກພາສີອາກອນ, ໂດຍສະເພາະລົດເຖື່ອນ, ສິນຄ້າເຖື່ອນຍັງມີຈຳນວນບໍ່ໜ້ອຍ. ການຫັນການເກັບລາຍຮັບເປັນທັນສະໄໝ, ເຖິງວ່າໄດ້ມີມະຕິຂອງລັດຖະບານກຳນົດລະອຽດແລ້ວ, ແຕ່ການຈັດຕັ້ງປະຕິບັດຕົວຈິງກໍຍັງຊັກຊ້າ. ຫ້າ ການພັດທະນາພື້ນຖານໂຄງລ່າງເສັ້ນທາງຄົມມະນາຄົມຍັງມີຄວາມຄືບໜ້າຊ້າ ແລະ ບໍ່ທັນກັບຄວາມຕ້ອງການຊົມໃຊ້. ການຄຸ້ມຄອງນ້ຳໜັກລົດບັນທຸກຕາມເສັ້ນທາງຕ່າງໆ ບໍ່ທັນເຂັ້ມງວດ, ເຮັດໃຫ້ເກີດມີສະພາບເສັ້ນທາງເປ່ເພ. ຫົກ ການຊຸກຍູ້ ແລະ ສົ່ງເສີມການລົງທຶນຍັງບໍ່ທັນແຂງແຮງເທົ່າທີ່ຄວນ, ຈຶ່ງບໍ່ທັນສາມາດດຶງດູດໂຄງການລົງທຶນຂະໜາດໃຫຍ່ ແລະ ມີປະສິດທິຜົນບໍ່ສູງ. ກົນໄກການປະສານງານ ແລະ ອຳນວຍຄວາມສະດວກໃນການດຳເນີນທຸລະກິດຍັງບໍ່ທັນລົງລຽນ ແລະ ມີຂັ້ນຕອນທີ່ຊັບຊ້ອນ ແລະ ແກ່ຍາວ. ເຈັດ ການຄຸ້ມຄອງ ຕິດຕາມກວດກາບັນດາໂຄງການສຳປະທານຕ່າງໆ ທີ່ໄດ້ຮັບອະນຸຍາດໄປແລ້ວ ກໍຍັງບໍ່ທັນເຂັ້ມງວດ, ຍັງມີການລັກລອບຂຸດຄົ້ນແຮ່ທາດບາງທ້ອງຖິ່ນ. ສະພາບການລັກລອບຕັດໄມ້, ຊື້ຂາຍ ແລະ ເຄື່ອນຍ້າຍໄມ້ບໍ່ຖືກຕ້ອງກໍຍັງເກີດມີ. ມົນລະພິດທາງສິ່ງແວດລ້ອມຍັງເກີດຂຶ້ນຢູ່ນຳໂຄງການຈຳນວນໜຶ່ງ, ໂດຍສະເພາະແມ່ນການປ່ອຍນ້ຳເປື້ອນລົງສູ່ຫ້ວຍນ້ຳລຳເຊທຳມະຊາດ, ເຊິ່ງໄດ້ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ. ແປດ ການນຳໃຊ້ຊັບສິນຂອງລັດ, ໂດຍສະເພາະແມ່ນທີ່ດິນ, ພາຫະນະຂອງລັດ, ການນຳໃຊ້ໄຟຟ້າ, ນ້ຳປະປາຂອງສຳນັກງານອົງການລັດ ແລະ ພະນັກງານລັດແຕ່ລະຂັ້ນ ຍັງມີລັກສະນະຟຸມເຟືອຍ.